ສະບາຍດີ FC ເນາະ ຫຼືວ່າທຸກໆທ່ານທີ່ຕິດຕາມຮັບຊົມ. ມື້ນີ້ກະບໍ່ມີຫຍັງເນາະ, ມື້ນີ້ກະຊິມາເຮັດຄລິບຫຼິ້ນໆເນາະ, ຍາມວ່າງຊິເຮັດຄລິບສະໂລຄີບອດໃນລາຍໂດມິເນີເນາະ, ກະຄືໂຕໂດມິເນີເນາະ, ລາຍໂດມິເນີຄືລາຍນີ້ເນາະ, ໂດມິເນີ. ມາຍາວໆກັນ, ບາງຄົນກໍວ່າໂດມິເນີມັນເປັນຈັ່ງໃດ ມັນຫຼິ້ນຈັ່ງໃດ? ງ່າຍໆເນາະພີ່ນ້ອງເນາະ, ເຂົາຈະວ່າເຮົາຈຳໄດ້ ໂດ ລູກໂດ ໂດມິເນີ ມັນໄປແນວໃດ ລາຍໄປແນວໃດ, ໂຕນີ້ເຮົາກໍຕ້ອງໄດ້ຮຽນ, ຮຽນຮູ້ມາແລ້ວຕ້ອງໄດ້ຝຶກ. ຄືໂດມິເນີກໍແບບນີ້ເນາະ, ໃນຄີບອດນີ້ມີແຕ່ເຈັດໂຕໃນເບິ່ງຄັກໆນະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ເຮົາຈຳໄດ້ໃນເຈັດໂຕນີ້ ໂດ ເຣ ມີ ຟາ ຊອນ ລາ ຊີ ໂດ ກໍຖືວ່າໄດ້ບົດຮຽນໄປຫຼາຍເຕີບເນາະ. ສົມມຸດວ່າສະໂລໃນລາຍຂອງໂດມິເນີ ມັນກໍຢູ່ນີ້, ເຮົາກໍຈື່ໄວ້ ນີ້ ນີ້ ລາຍຂອງມັນ ນີ້ ນີ້ ເຮົາຈຳໄດ້. ເຮົາຊິຫຼິ້ນຜິດພ້ຽນແດ່ ມັນກະຊິເປັນຕາຟັງເນາະ, ມັນຈະບໍ່ລື່ນ ບໍ່ພິກສຽງປານໃດ ຖ້າວ່າເຮົາໄປນຳລາຍມັນ. ຈຳໄວ້ ນີ້ຄືລາຍທາງຂອງໂດມິເນີເນາະ. ຈາກໂຕນີ້ ນີ້ ເອົາອັນຈື່ອັນນັ້ນນະ ຜ່ານໆຕາເນາະ, ຄືຢູ່ຕິດແປະກັບສອງລູກນີ້ເນາະ. ນີ້ ນີ້ ແຕ່ມາຢູ່ຫ້ອງນີ້ກໍຄືກັນ ອັນດຽວກັນ, ຫ້ອງນີ້ກໍອັນດຽວກັນເນາະ. ຖ້າວ່າຄອດອື່ນເດ ຄອດອື່ນກະແບບອື່ນ ກະລາຍທາງຂອງມັນ. ກະເຮົາກະຕ້ອງຈຳລາຍທາງຂອງມັນຫັ້ນໃຫ້ໄດ້ເນາະ. ຊິເປັນໂດມິເນີ ເຣມິເນີ ເຣມິເນີກະຄືຈັ່ງຊີ້ ນີ້ເຮົາກໍຕ້ອງຈຳລາຍທາງສະໂລຂອງມັນ. ງ່າຍໆ ຄືທາງໄປນານີ້ແຫຼະ, ຈຳໄດ້ແລ້ວກໍໄປງ່າຍ, ຖ້າຈຳບໍ່ໄດ້ໄປສາມມື້ກໍບໍ່ຖືກທາງເນາະ. ເອົາມາສະໂລເບິ່ງ ໂດມິເນີ ສະໂລແບບຊິໄວໆໜ້ອຍໜຶ່ງ, ກໍບໍ່ໄວປານໃດ, ເຮົາບໍ່ມີຈັງຫວະເນາະ, ຈັງຫວະລຳຊິງແບບຄັກໆແດ່. ກໍຈັບຄອດໂດມິເນີ. ເນາະ ປະມານນີ້. ປະມານນີ້ ປະມານນີ້. ບາດນີ້ບາງທ່ານກໍງົງເນາະ ແລ້ວກໍຖາມມາວ່າ ຄອດອັນນ່າ ໂດມິເນີນີ້ກໍເຮັດແບບເຕີຍກໍໄດ້ບໍ່? ສະໂລແບບເຕີຍກໍໄດ້ຄືກັນເນາະ, ກໍໃນລາຍທາງຄືເກົ່າຫັ້ນນະ, ລາຍທາງແບບເກົ່າ ແບບອັນນັ້ນ ສະໂລເມື່ອກີ້ນີ້ເນາະ, ສະໂລມົວ. ບາດນີ້ມາເປັນໃນແບບເຕີຍເນາະ. ເນາະ ແບບກັນ. ສຳຄັນກະເຮົາຕ້ອງໄດ້ທ່ອງເນື້ອ ຈຳເນື້ອສຽງສະໂລ, ທ່ອງເນື້ອ ຈຳເນື້ອສຽງສະໂລ ຄ້າຍໆຄືກັບນັກຮ້ອງຈຳເນື້ອເພງ. ນັກຮ້ອງຄືຈັບເນື້ອເພງ ມືຄີບອດກະອອກແນວຄິດໜັກກວ່ານັກຮ້ອງໜ້ອຍໜຶ່ງ ຕ້ອງຈຳເນື້ອສຽງສະໂລນຳ ເນື້ອສຽງສະໂລເນາະ ແຕ່ລະວັກແຕ່ລະຕອນ. ຖ້າຈຳໂຕນັ້ນບໍ່ໄດ້ກະຄືກັນກັບນັກຮ້ອງຈຳເນື້ອເພງບໍ່ໄດ້ເນາະ ຮ້ອງບໍ່ໄດ້ ມືຄີບອດຈຳບໍ່ໄດ້ກະບໍ່ສາມາດຫຼິ້ນໄດ້ເນາະ ປະມານນັ້ນ.